ແບບນີ້ເຂົາເຮັດເດີ. ເອີ ອາ ສອນ. ເອົາເບິ່ງ ເຂົາທາງດັງ. ໂຢ ແຍ່ດັງກ່ອນບໍ່? ນີ້ແບບນີ້ ນີ້ ມຶງດູຄົນປ່າຄົນດົງຊິແຍ່ຫູຄັ້ງແລກມັນ ພຸ້ນນະ. ອັນນີ້ກໍເປັນຂ້າງນີ້ ນີ້ ຊິເປັນຫຍັງກໍແຍ່ຂ້າງລະຫູ. ໂອ້ຍ ເອົ້າ ເອີຍ ເອີ ກໍເປັນແຫຼະ ນີ້ ມາ ອັນນີ້ກໍດີ. ປາໂຕ ໃຫຍ່ເດ້ ໃຫຍ່ເລີຍ. ວ່າເພິ່ນບໍ່ ໄອ້ເກິ່ງ ໃສ່ແລ້ວລວຍ. ອັນນີ້ກໍແມ່ນ ເບິ່ງ ໄອ້ເກິ່ງ ໃຫ້ເຈົ້າແລ້ວນີ້ ຂອງຂ້ອຍບໍ່? ເອີ ໂອ້ຍ ໂອ້ ປາດ ຂ້ອຍກໍດີໃຈແຫຼະ ໄດ້ຜູກເສື້ອນີ້. ເອີ ຕົວແດງອະກໍຂອງເຈົ້າ ຕົວແດງນະຂອງເຈົ້າ ຄືມາເບິ່ງດູ ຂ້ອຍຂອງເບິ່ງ ເບິ່ງອອກໂລດດອກ. ຂອງຜູ້ຊາຍ ຂອງເຈົ້າບໍ່? ອັນນີ້ ເອົາແລໃສ່ຄໍດູ ຫາແລໃສ່ຄໍດູ. ໂອ້ຍ ຜູ້ຊາຍລະ ບັດຊິວ່າເມຍແນວໃດອີກ. ສຳບາຍດີພໍ່ແມ່ພີ່ນ້ອງ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງຝັ່ງໄທ. ສຳບາຍດີເດີ ພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງພາພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ມາເຮືອນນາງລອຍ ພໍ່ແມ່ພີ່ນ້ອງ ມາເຮືອນນາງລອຍ ມາເຮືອນອ້າຍເກິ່ງ ມາເຮືອນບຸນມີບຸນເພັງ ພໍ່ແມ່ພີ່ນ້ອງເນາະ. ເຊິ່ງບັນຍາກາດຕອນເຊົ້າກະອາກາດເລີ່ມຮ້ອນແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ເປັນວັນທີ 2 ຕຸລາ ພໍ່ແມ່ພີ່ນ້ອງ ຖືວ່າເລີ່ມຮ້ອນແລ້ວ ຫຼັງຈາກທີ່ຝົນຟ້າຜ່ານໄປຫຼາຍມື້ແລ້ວ ພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວນົງກະໜ້າຈະໄດ້ຖ່າຍນຳອ້າຍໆເພິ່ນ ກໍຄືບ່າວລາວ ພໍ່ແມ່ພີ່ນ້ອງ ເພິ່ນກຳລັງສົນທະນາກັນກັບອ້າຍເກິ່ງນາງລອຍເນາະ. ບໍ່ຮູ້ວ່າເພິ່ນເອົາຫຍັງມາຝາກນາງລອຍເນາະ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍຊິໄດ້ຖ່າຍນຳເພິ່ນ ຂໍອະນຸຍາດພໍ່ແມ່ພີ່ນ້ອງຮັບຊົມໄປນຳກັນ. ກ່ອນອື່ນຝາກກົດໄລ ກົດແຊ ກົດຕິດຕາມ ຂອບພະຄຸນຫຼາຍໆ ທີ່ຕິດຕາມກັນມາຕະຫຼອດຈົນຜ່ານເກນຜ່ານກົດ ພໍ່ແມ່ພີ່ນ້ອງ ຂອບມົກຂອບໃຈ ຂອບພະຄຸນຄັບ. ໄປເລີຍພໍ່ແມ່ພີ່ນ້ອງ ເພິ່ນກຳລັງສົນທະນາຢູ່ທາງພຸ້ນ ກຳລັງຫົວເລາະກັນຢູ່ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນວ່າເພິ່ນມີອີ່ຫຍັງກັນ ເພິ່ນຄືຊິດີໃຈແທ້ ອ້າຍເກິ່ງເພິ່ນ. ໂຕ ເອົ້າ ມື້ນີ້ບ່າວນົງກໍໄດ້ມາກັບຄູ່ໃຈຄືເກົ່າແຫຼະ ພໍ່ແມ່ພີ່ນ້ອງ. ຄູ່ໃຈຂອງເຮົາ ໄປໄດ້ທຸກທີ່ ຂໍໃຫ້ມີນ້ຳມັນວ່າຊັ້ນເຖາະເນາະ. ໂຕ ນີ້ກໍຄືເຮືອນ ປ້າ ເຮືອນໂຕນີ້ກໍຖືວ່າເກົ່າ ພໍ່ແມ່ພີ່ນ້ອງ. ເຮືອນອ້າຍຊ່າງເພິ່ນເດ້ນີ້. ເຮືອນອ້າຍຊ່າງເພິ່ນ ພໍ່ແມ່ພີ່ນ້ອງ ເຮືອນຊ່າງເພິ່ນທີ່ເພິ່ນໄດ້ເຮັດເຮືອນຊ່ອຍອ້າຍເກິ່ງນັ້ນແຫຼະເນາະ. ມື້ນີ້ບໍ່ຮູ້ວ່າເພິ່ນຊິເອົາແປ້ນມາໃຫ້ອ້າຍເກິ່ງບໍ່ ຫຼືຈັ່ງໃດ ຫຼືເພິ່ນຊິມາຈ່າຍຄ່າເຮັດບ້ານບໍ່ ບ່າວນົງກໍຍັງບໍ່ແນ່ໃຈເນາະ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກະບ່າວນົງຊິພາພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ມາຊົມບັນຍາກາດພ້ອມໆກັນເນາະ ວ່າອ້າຍໆເພິ່ນເຮັດຫຍັງກັນ. ວ້າ ເປັນກ່ອງເລີຍ ພໍ່ແມ່ພີ່ນ້ອງ. ໂອ້ໂຫ ບ່າວນົງມາທາງຫຼັງພໍດີ. ໂອ້ໂຫ ເຂົາເຈົ້າບໍ່ເຄີຍກິນ ເຂົາເຈົ້າຢ່າເວົ້າ ຄັນຍັງມາຖຽງບໍ່ແມ່ນ ບໍ່ແມ່ນ. ໂອ້ ຂອງຝາກ ພໍ່ແມ່ພີ່ນ້ອງ. ປາດໂຕ ຍັງບໍ່ແມ່ນ. ໂດຍ ສຳບາຍດີ ສຳບາຍດີເອື້ອຍອ້າຍ ອ້າຍເອື້ອຍເບິດສອງ. ສຳບາຍດີ ໂດຍ ບ່າວນົງກໍມາເນາະມື້ນີ້ເນາະ. ໂດຍ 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 ປາດໂຕ ອັນນີ້ຢາດີເຈັບທ້ອງ. ໂອ້ ມີຂອງຝາກ ໂອ້ ແມ່ນ ໃຫ້ນະ. ອົມເວລາໄອລູກສາວເຈົ້າ. ໄປຮອດຢາດີເຈັບທ້ອງ ຂະໜົມ ຊັອກໂກແລັດ ໂອຣີໂອ. ຕົວນີ້ເດ້ ຂະໜົມຄືກັນ ຂະໜົມຄືກັນ ຂະໜົມ. ເອີ ນັ້ນແຫຼະ ປານນີ້ແຫຼະ ຕົວນີ້ຫັ້ນແນວນີ້ຫູ ບໍ່ແນວນັ້ນນະ ແກະເບິດເລີຍ. ພວກນີ້ເອົາເຂົ້າໄປແຍ່ ເອົາອອກໃນໝົດນະ ໝົດໃນຖົງນະ ໃສ່ ເອົາອອກມາໜຶ່ງ ຊິສອນນາງລອຍນີ້ ຈະວ່າອຸດຫູບໍ່ລະຈ້ະ. ເອີ ໄປ ຢູ່ເພັງກໍແຍ່ໂລດ. ເຄີຍແຍ່ຫູຢູ່ບໍ່? ຍັງບໍ່ເຄີຍແຍ່ຈັກເທື່ອ. ມັນເປັນກ້ອນຢູ່ບໍ່ ຊາຂີ້ຫູນະ? ເຈົ້າບໍ່ໄດ້ຍິນບໍ່ ຂ້ອຍເວົ້າ ມັນອຸດຫູແລ້ວບໍ່? ເອົາ ແຍ່ເປັນຢູ່ບໍ່? ນີ້ແບບນີ້ເຂົາເຮັດເດີ. ເອີ ອາ ສອນ. ເອົາເບິ່ງ ເຂົາທາງດັງ. ໂຢ ແຍ່ດັງກ່ອນບໍ່? ນີ້ແບບນີ້ ນີ້ ມຶງດູຄົນປ່າຄົນດົງຊິແຍ່ຫູຄັ້ງແລກມັນ ພຸ້ນນະ. ອັນນີ້ກໍເປັນຂ້າງນີ້ ນີ້ ຊິເປັນຫຍັງກະແຍ່ກຸກຂ້າງລະຫູ. ໂອ້ຍ ເອົ້າ ເອີຍ ເອີ ກໍເປັນແຫຼະ ນີ້ມາ ອັນນີ້ກໍດີ. ໃຫ້ເມຍມຶງດູບາດນີ້ນະ ອັນລະຂ້າງ ບໍ່ໄດ້ແຍ່ຂ້າງນັ້ນຂ້າງນີ້ ອັນດຽວກັນ. ອັນດຽວກັນເນາະ ໃຫ້ໄປເສຍດຽວກັນ ຄົນລະຂ້າງນີ້ ສອງອັນ ຂ້າງລະຫູ. ຂ້ອຍແຍ່ໝົດ ຂ້ອຍຫັ້ນ. ເອົາ ເຈົ້ານະໃຊ້ແບບປະຢັດເນາະ. ຂ້ອຍແຍ່ໝົດ ໃຊ້ແບບປະຢັດ ແມ່ນ ເອົາໃຫ້ຄຸ້ມຄ່າ. ເອີ ແຕ່ວ່າອຸດບໍ່ແລ້ວບໍ່ຈັກຫູນະ. ດີແບບນີ້ເຂົາເຮັດນີ້. ເປັນໃດ ມ່ວນບໍ່ນາງລອຍ? ມ່ວນບໍ່? ຫູມັນກໍຊິເບົາລົງ. ມ່ວນ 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 ຄືສຽງເອີໂລດ. ພໍແລ້ວກໍມາເອົາອີກຂ້າງໜຶ່ງມາແຍ່ຂ້າງນີ້. ທາງກໍໄປເລິກໂພດບໍ່ເຮີ້ຍ ເອີອີກແລ້ວ. ຢາກໄດ້ບໍ່ນີ້ບໍ່ລູກ? ໂຕ ບຸນເພັງໄດ້ຂອງງາມແທ້. ມີແຕ່ຂອງນາງບຸນເພັງຫຼາຍ. ເອົາ ມາ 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 ພວກກິບພວກ ບຸນເພັງ ຢາງຮັດຜົມ ຂ້ອຍຊິບອກເຈົ້າເດີ ໃຊ້ແລ້ວໃຫ້ເກັບເດີ ບໍ່ໃຫ້ຖິ້ມໄປຊະຊາຍເດ້. ຢ່າຖິ້ມໃສ່ຊາຍເດີລູກເດີ. ຈະນະວ່າໄປຖິ້ມໃນນັ້ນໃນນີ້ ກໍວ່າອີກໜ້ອຍເນາະ. ເອີ ມາຊິໃສ່ໃຫ້ ເປັນບຸນຂອງຊຸມເຈົ້າແລ້ວອັນນີ້ນະ ຜູ້ເພິ່ນຢູ່ຝັ່ງໄທ ຜູ້ເພິ່ນຍັງຊື້ຝາກມາໃຫ້. ຍິນບໍ່ນາງລອຍ? ດີໃຈຢູ່ບໍ່? ດີໃຈ. ເຄີຍໄດ້ຢູ່? ບໍ່ເຄີຍໄດ້ແຫຼະ ຫາກະໄດ້ຄັ້ງນັ້ນນີ້ແຫຼະ. ໃສ່ທາງໜ້າ ແຕ່ບ່າວລາວມານີ້ແຫຼະໄດ້. ທາງລາວ ບ່າວລາວບໍ່ເຂົ້າມາກໍບໍ່ໄດ້ຄືກັນ. ໄປເອີ້ກ່ອນ ໂຕນີ້ແຕ່ງອັກນັກໜາເລີຍ. ບໍ່ ນີ້ແກະໂຕນີ້ກ່ອນ. ອັນນີ້ຊິເປັນ ຜ້າຫົ່ມ ມັນເປັນຜ້າຫົ່ມກໍ ເສື້ອຜ້າເນາະ. ເບິ່ງ ຂອງນີ້ມັນຄືກະເຈຍກະຈາຍ ໃຫ້ເອົາເຂົ້າໃສ່ຖົງໃສ່ກ່ອງ. ເອົາໃສ່ກ່ອງ. ອັນນີ້ເຮົາຈະ ນີ້ ອັນນີ້ຢາ ເບິ່ງ ຊິບອກຢານະ ມາດູ. ນີ້ ແລ້ວເຮົາໄປເກັບໄວ້ອີກທີ. ອັນນີ້ນະ ຊາລາ ເວລາເຈັບຫົວແລ້ວກິນ ໄຂ້ເປັນໜາວ. ຢາຊາລາ ເບິດແລ້ວ. ຢາສີຟັນນາງລອຍ ແປງຢູ່ບໍ່? ແປງເດີ. ໂຕ ຍີ່ຫໍ້ດີເດ້ຫັ້ນ. ຫາກບໍ່ເຄີຍແປງຈັກເທື່ອ. ເອີ ແປງສີຟັນນີ້ ມີແຕ່ຢ່າງແພງ. ເອີ ມີແຕ່ແນວດີ ໆ. ຊື້ມາໃຫ້ແລ້ວບໍ່ໄດ້ແປງດອກ. ອັນນີ້ຂອງບຸນເພັງເດີນີ້ນະ. ຜົວກໍຢາກແປງຫຼືບໍ່? ບຸນເພັງ ເອົາ ບໍ່ກ່ຽວດອກ. ຟັງກ່ອນຊິບອກ. ແປງກໍໄດ້ບໍ່? ບໍ່ແປງກໍໄດ້. ແປງກໍໄດ້ ບໍ່ແປງກໍໄດ້. ຂອງເຈົ້າ ຂອງເດັກນ້ອຍກັບຂອງຜູ້ໃຫຍ່ບໍ່ໄດ້ລວມກັນເດີ. ກໍຊິວ່າແນວນັ້ນ ແປງແດ່ ເພິ່ນຊື້ມາໃຫ້ແລ້ວກໍດີ ແປງໃຫ້ເພິ່ນແດ່ ເພາະເພິ່ນດີໃຈ. ໄປຖູໄປນັ້ນເນາະ ໄປຖູໃຫ້ເພິ່ນເບິ່ງແດ່. ເຈົ້າວ່າແປງບໍ່ເປັນຊັ້ນບໍ່ຈັກ. ໄປກັນ ຍັງຖູແຂ້ວບໍ່ເປັນຊັ້ນຢູ່. ແປງ ມື້ໄປຖ່າຍ. ລຸ້ນນີ້ຕ້ອງບ້ວນປາກບຸບໆໆ ເອົາມືຈົກ ຊ້າຍຈົກຂວາແລ້ວໂລດ. ມືສົກເດ້ ມືອັນບາດ ບາດນີ້ຊິ ຕ້ອງໃຫ້ບຸນມີ ບຸນເພັງແລະລອງເບິ່ງນີ້. ເອົາແຂ້ວ ເອົາແຂ້ວ. ບໍ່ ບໍ່ເອົາແຂ້ວດອກ. ຄືວ່າແຂ້ວຄົມເດ້ ພຸ້ນ. ໂອ້ ຄັກອີ່ຫຼີເນາະ. ສົ່ງມາແຕ່ໄກ. ຢ້ານມັນອັນນັ້ນເດ້ ມັນຂາດຫຼາຍຊັ້ນຫຼາຍຊ້ອນ. ເສື້ອຜ້າ ອັນນີ້ນະ ໜ້າຊິເປັນເສື້ອຜ້າບໍ່? ເພາະວ່າເຫັນນາງລອຍ ເພິ່ນເຫັນຄລິບນາງລອຍຕັ້ງແຕ່ຢູ່ເຮືອນຫຼັງເກົ່າພຸ້ນ ໂຊມໆ ບໍ່ມີເສື້ອຜ້າແຫຼະ ທີ່ບ່າວລາວໄປຖ່າຍ. ເພິ່ນຫາກໍເຫັນ. ແມ່ນ ໄປເຫັນຄລິບໂຕນັ້ນ ບໍ່ເຫັນຈັກຄລິບປັດຈຸບັນນີ້. ປັດຈຸບັນນີ້ເສື້ອຜ້າໃສ່ບໍ່ຫວາດບໍ່ໄຫວແລ້ວ. ເພິ່ນກໍເລີຍວ່າ ແລ້ວລາວເລີຍຖາມວ່າ ໄປໃຫ້ນາງລອຍຄືເກົ່າບໍ່? ວ່າ ເອີ ແມ່ນ ເພິ່ນວ່າໄປໃຫ້ນາງຫັ້ນແຫຼະ ເພາະວ່າເພິ່ນມີຄວາມຕັ້ງໃຈໃຫ້ນາງລອຍຫັ້ນນະ. ເພິ່ນວ່ານາງ ກໍບໍ່ໄດ້ ສ່ວນວ່ານາງລອຍຊິໄປແບ່ງປັນໄກ່ນ້ອງກໍແລ້ວແຕ່ນາງແນວນີ້ ຊິແບ່ງຢູ່ບໍ່ນາງລອຍ? ບໍ່ແບ່ງແລ້ວ. ຂ້ອຍຖາມເມຍເຈົ້າ ບໍ່ໄດ້ຖາມເຈົ້າ. ເອົາເສື້ອຜ້າໃໝ່ໄດ້ນີ້. ເອົາເສື້ອຜ້າ ມີແຕ່ເສື້ອຜ້າເອື້ອຍລອຍ. ບໍ່ແບ່ງໄດ້ ຊິໃສ່ຫວາດໃສ່ໄຫວຕິ. ອ້າວ ນ້ອງມົນເພັງ. ສວຍເລີຍ. ທີ່ອອງດຸ. ອ້າວ ນ້ອງມົນເພັງນີ້. ບໍ່ແມ່ນຂອງນາງອັນລອຍບໍ່? ບໍ່ ອັນມົນເພັງ. ເສື້ອຜ້າໃໝ່ເລີຍນີ້ ເອົາກະເພັງ. ນາງບຸນເພັງ ບໍ່ໄດ້ແກະໂສບຊ້ຳເນາະ ຂອງໃໝ່ໆທັງນັ້ນແຫຼະນີ້. ອັນນີ້ກໍນາງບຸນເພັງ. ມີແຕ່ບຸນເພັງ. ໂອ້ ໂຕລະ 50 ບາດນີ້ຫຼາຍບາດຢູ່ເດ້. ໂອ້ ນາງບຸນເພັງ. ເອີ ຊື້ຂອງໄທຂອງລາວ. ຈັກວ່າໂຕລະ 100 ກວ່າເພິ່ນວ່າຈັກ. ອັນນີ້ກໍນາງບຸນເພັງ ເສື້ອເຈົ້າເດີລູກເດີ. ອັນນີ້ຂອງແມ່. ໃສ່ລະຊັກເດີ. ນີ້ຂອງແມ່ ອີຫຍັງນີ້ ເສື້ອບໍ່? ສົ້ງ ໂອ້ ໂຕໃສ່ສົ້ງໂຕນີ້ນອນເລີຍຕິນາງລອຍ ເບິ່ງດູຫັ້ນລອຍ ໂອ້ຍ ເອົາໂລດ ແກະເບິ່ງດູ ຫາກເຫັນເພິ່ນໃສ່ສິ້ນມື້ນີ້ແຫຼະມື້ນີ້ ນີ້ກໍນາງລອຍ ເປັນຊຸດເນາະນະເນາະ ເອີ ໂດຍ ເປັນຊຸດ ອັນນີ້ບໍ່ແມ່ນໃຫ້ຜົວບໍ່? ນີ້ໃຫ້ຜົວໂຕນີ້ ໃສ່ເບິ່ງດູຫາ ໃສ່ໂລດ ໃສ່ໂລດ ປ່ຽນແລ້ວເສື້ອໂຕນີ້ນະ ຂ້ອຍເຫັນຫຼາຍຄລິບແລ້ວ ເອີ ໄປຖອດຖິ້ມ ໂອ້ຍ ເບິ່ງຂາດໜ້າຂາດຫຼັງຢູ່ ຄືວ່າແຫຼະ ເສື້ອລາວໃສ່ເຮັດວຽກພີ່ນ້ອງເອີຍ ໃສ່ຕົງ ແກະອອກໂລດ ແຕ່ເບົາລາວອະມາ ແກະອອກໂລດ ແກະອອກໂລດ ບຸນເພັງປ່ຽນຄືກັນບໍ່? ໂອ້ຍ ໄປອອກຂ້າງນອກເດີ ຄັນຊິປ່ຽນເດີ ນາງລອຍຊິໃສ່ເລີຍບໍ່ນີ້? ບຸນເພັງຕ້ອງຫາແນວປະດັບກ່ອນ ສົ້ງຂາຍາວເນາະ ສົ້ງວອມບໍ່? ບໍ່ ສົ້ງ ເອົາ ໃສ່ສະບາຍຄືກັນ ສົ້ງໃສ່ຢູ່ເຮືອນສະບາຍ ພໍດີເລີຍເນາະ ໂອ້ໂຫ ໃສ່ໂຕນີ້ກໍຢ້ານມັນມືເລີຍ ບໍ່ໄດ້ປ່ຽນເລີຍຂ້ອຍວ່າ ເນື້ອ ໄວ້ຖົງຢາງນີ້ ໄປແລ້ວໄປໃສ່ກະສອບພຸ້ນ ເອີ ຢ່າຖິ້ມໄປລະໜຶ່ງລະໜຶ່ງເດ້ ສົ້ງເດີ ຂອງເຈົ້າເດີ ເນື້ອຜ້າດີເດ້ນີ້ ໂອ້ ເສື້ອເຈົ້າເດີນີ້ ບຸນເພັງ ຖ້າເຈົ້າຊິແກະເສື້ອເຈົ້າອອກໄປກ້ອງກ່ອນເດີ ເຮັດຫຍັງຫັ້ນນະ ເອົາລົງ ອັນເສື້ອໃນປາກນະ ຢ່າຟ້າວ ບຸນເພັງເອົາລົງ ເອີ ເອົາລົງ ເອົາລົງ ເກັບໄວ້ ເອີ ເອົາລົງ ເກັບໄວ້ໃສ່ຖົງໃຫ້ເພິ່ນແດ່ ເອົາອັນນີ້ ໄປນີ້ ເອີ ຈັກໜ້ອຍກ່ອນຈັ່ງເອົາ ເອົາໄວ້ກ່ອນ ໃຜຊິເອົາຂອງເຈົ້າ ມີແຕ່ເຈົ້າຜູ້ດຽວແຫຼະໃສ່ ບຸນເພັງເອີຍ ໂຕສົ້ງນາງລອຍອັນນັ້ນ ນີ້ຈະສົ້ງນາງລອຍນີ້ ໂອ້ ຂາໃໝ່ເດີ ນີ້ເສື້ອ ລອຍມັນຄືໃສ່ສົ້ງຂາບານແທ້ ເອົາ ບຸນເພັງບໍ່ໃຫ້ນ້ອງແດ່ບໍ່? ນ້ອງກໍຊິ ອັນນີ້ຂອງເຈົ້ານີ້ ເອົ້າ ຄືເບິ່ງດູຫາ ຄືໂຕໃຫຍ່ແທ້ ຄືເບິ່ງດູ ບໍ່ ບໍ່ໄດ້ໃຫຍ່ ພໍດີ ເຮມາເບິ່ງໃຫ້ຂ້ອຍເບິ່ງເຮ ປາໂຕ ໃຫຍ່ເດ້ ໃຫຍ່ເລີຍ ວ່າເພິ່ນບໍ່ ໄອ້ເກິ່ງ ໃສ່ແລ້ວລວຍ ອັນນີ້ກໍແມ່ນ ເບິ່ງ ໄອ້ເກິ່ງ ໃຫ້ເຈົ້າແລ້ວນີ້ ຂອງຂ້ອຍບໍ່? ເອີ ໂອ້ ໂອ້ ປາດ ຂ້ອຍກໍດີໃຈແລ້ວ ໄດ້ເສື້ອນີ້ ໂຕແດງກໍຂອງເຈົ້າ ໂຕແດງຂອງເຈົ້າ ຄືມາເບິ່ງດູ ຂ້ອຍເບິ່ງອອກໂລດດອກ ຂອງຜູ້ຊາຍບໍ່? ເອົາແລໃສ່ຄໍດູຫາ ແລໃສ່ຄໍດູ ໂອ້ຍ ຜູ້ຊາຍລະ ບັດຊິວ່າເມຍແນວໃດອີກ ອັນນີ້ນາງລອຍນີ້ ໂຕໃດ? ນີ້ໃນມືນີ້ ອັນນີ້ນາງລອຍນີ້ ອັນນີ້ບໍ່? ແມ່ນ ຜູ້ຍິງອັນນີ້ ໂອ້ ຂອງຜູ້ຍິງບໍ່ນີ້? ຂອງຜູ້ຍິງ ໂອ້ ສຸດຍອດເດ້ນີ້ ເຮົາໄດ້ນີ້ ໂອ້ ສີຊົມພູຊ້ຳເນາະ ອັນນີ້ກໍແມ່ນນີ້ ຈັກຊິໄດ້ໃສ່ຫຼືບໍ່? ເສື້ອແຂນຍາວເດ້ນີ້ນະ ໃສ່ອອກງານເດ້ໄອ້ເກິ່ງ ເວລາຍາມໜາວອັນນີ້ໃສ່ ເອົາ ເກັບໄວ້ ຢ້ານບໍ່ໄດ້ໃສ່ຢູ່ຫຼາຍກວ່າ ມັນຢູ່ໃນຖົງຢາງຊ້ຳ ເປັນເກັບໄວ້ຫັ້ນ ເກັບໄວ້ກໍໄດ້ ເພາະມັນຫຼາຍເດ້ ມັນຍັງໃໝ່ຢູ່ ມັນຫຼາຍ ວ່າຈະຖິ້ມມາແດ່ວ່າຖົງນີ້ ເອົາ ເອົາຖິ້ມນີ້ມັນໄປ ເວລາບໍ່ມີໃສ່ ຄື FC ເພິ່ນບອກໃຫ້ເກັບໄວ້ ຕົວມັນໃໝ່ ໂດຍ ໄດ້ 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 ຜູ້ໃຫຍ່ໃຈດີຝັ່ງລາວກັບຝັ່ງໄທມາປະຊັນກັນ ອັນນີ້ທາງລາວບໍ່? ແມ່ນ ຄົນລາວເຮົາຢູ່ ຄົນລາວ ວຽງຈັນ ວຽງຈັນ ໂອ້ ນະຄອນຫຼວງເນາະ ເພິ່ນຄືຊິຂາຍເສື້ອຜ້າ ກະພໍດີເລີຍກັບໄອ້ເກິ່ງ ໃສ່ ແຄ່ເບິ່ງວິດີໂອກະຖືກ ແມ່ນ ໂອ້ ກໍເບິ່ງອອກ ເບິ່ງກໍອອກ ເບິ່ງ ເບິ່ງ ອັນນີ້ຊິໃສ່ໃຫ້ລູກກ່ອນ ໄປໃສ່ທາງນອກເດີ ໄປ ບຸນເພັງໄປປ່ຽນ ປ່ຽນ ປ່ຽນລູກ ມາ ມາ ມາລູກມາ ໄປປ່ຽນເສື້ອຜ້າ ເອົາໄປແກ້ຢູ່ນອກ ປ່ຽນຢູ່ນອກໄປ ເອົາໂຕໃດ? ເອີ ໃຫ້ລາວເລືອກ ເອົາໂຕນີ້ ເອົາສາຍດ່ຽວບໍ່? ສາຍດ່ຽວໄດ້ນຳມືນະ ສາຍດ່ຽວ ນາງລອຍເດ້ ບໍ່ຢາກໃສ່ບໍ່ຈັກໂຕໜຶ່ງ? ໃສ່ໃຫ້ ໃສ່ເວີຍ ໃສ່ກໍໄດ້ ຈະໃສ່ຊ້ອນເສື້ອຈະໂລດ ໃສ່ໂລດ ເສື້ອເຈົ້າໂຕນີ້ແຮງເຕັມຍ່ຽມ ເຕັມຍ່ຽມຢູ່ ເສື້ອຊ້ອນກໍບໍ່ໃສ່ ລອຍ ເອີ ເອີ ຂ້ອຍມາມື້ໜ້າໃສ່ເສື້ອຊ້ອນເດີ ໃສ່ໂລດເສື້ອຊ້ອນ ນີ້ກໍຊົງນີ້ລູກເອີຍ ບອກໃຫ້ເມຍເຈົ້າໃສ່ເດີ ເວລາອັນອອກກ້ອງແລ້ວມັນຈັກແນວໃດ ມັນບໍ່ງາມຫັ້ນແຫຼະ ເບິ່ງຄືມັນນ້ອຍລົງເນາະນາງລອຍ ເປັນແນວໃດ ນົມຊິເບິດແລ້ວບໍ່? ນ້ຳນົມຊິເບິດແລ້ວບໍ່? ຄົນມັນຈ່ອຍລົງ ເອີ ມັນຈ່ອຍເນາະ ໜ້າຈົນແຫຼມເລີຍ ເອີ ຄັນບໍ່ໄດ້ມາເຫິງປານນີ້ຢ້ານ ຈົ່ມຫາຢູ່ໃດ ຈົ່ມຫາແລ້ວ ຈົ່ມຫາ ບໍ່ດຶງອັນນີ້ນະ ມັນເປັນອັນນີ້ແລ້ວນີ້ນະ ບໍ່ໄດ້ຈົ່ມຫາກິນ ປ້າຍມັນ ໂອເຄ ໃສ່ເລີຍບາດນີ້ ໄດ້ ເບິ່ງຫາ ມັນນ້ອຍ ຖືກບໍ່? ຖືກບໍ່? ຖືກເລີຍ ພໍດີແຫຼະ ຮັດເລີຍ ພໍດີ ຮັດຫຸ່ນອ່ອນຕ້ອນ ເສື້ອຮັດຫຸ່ນໄດ໋ ເອົາໄປທາງໃດລູກເຮົາ ໄປປ່ຽນ ເອີ ເສື້ອຜ້າປ່ຽນຢູ່ບ້ານ ຄືບໍ່ໃສ່ໂຕໃຫຍ່ກວ່ານີ້ ໃສ່ ໂຢ ພໍດີຫັ້ນຫຸ່ນອ່ອນຕອນ ນຳເບີວັນເລີຍເດ້ຫັ້ນ. ນຳເບີວັນປ້ອງກັນ ຮັດຫຸ່ນໄດ້ຢູ່ດອກ ແຮ່ງຮັດຄັກແລ້ວບາດ ນຳເບີວັນຂອງອ້າຍເກິ່ງ. ເບິ່ງຕົວໃໝ່ດູ ຕົວໃໝ່ດູ ບໍ່ມີຕົວໃໝ່ ໃສ່ເສື້ອນອະ ຊິງາມ ນັ່ງ ນັ່ງບົນເພິ່ງຫັ້ນແຫຼະ ໃສ່ຫຼາຍໆໂຕເລີຍທັບກັນ. ເອົາ ຢ່າໄປຍົກແນວນັ້ນ ເກັບໄວ້. ເກັບ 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 ຖົງມັນຂາດໆ ຂີດໆ ນີ້ ກະດົງກະດາດນີ້ ເອົາໄປຖິ້ມລົງກະສອບພຸ້ນ. ເບິ່ງໄດ້ລູກຫາງ່າຍເດ້ຫະ ມາ ຫຍັບເຂົ້າມາ. ໂອ້ ໂອ້ຍ ໂອ້ຍ ນີ້ໆໆໆ ນີ້ອະ ດຽວເດ້ ດຽວເດ້ ນີ້ເຮົາຍັງຈະຖາມຢູ່ນີ້. ຂ້ອຍຍັງບໍ່ເຄີຍໃສ່ເສື້ອ ອັນນີ້ໄດ້ນວດ ນວດເຫງືອກ. ນວດນີ້ ນວດທາງໃນນັ້ນ ໃສ່ທາງນັ້ນ ຂອງເດັກນ້ອຍລະວ່າ ແປ້ງນວດເຫງືອກ. ຜູ້ໃຫຍ່ກໍໄດ້ບໍ່? ເອົາໄວ້ໃຫ້ລາວອົມຫຼິ້ນວ່າຊັ້ນເຖາະ. ເອົາແກະເບິ່ງດູ ເຮົາຊິເບິ່ງແນວໃດ. ໂອ້ຍ ບໍ່ໄດ້ຕົວນີ້ ເອົາມາກ່ອງນະ. ເອົາມາພີ້ ມາພີ້ ຂ້ອຍຊິ ຕົວນີ້ອັນ ຊ່ອງບຸນມີ ຊ່ອງບຸນມີ ກັບເສື້ອບຸນມີ. ເອົາໄປເກັບແລ້ວມາຂອບຄຸນຜູ້ໃຫຍ່ໃຈດີເພິ່ນ. ໂດຍ ຂະຍົງຂະຍະນີ້ ນີ້ໆ ຖົງນີ້ຄືກັນນີ້. ເພິ່ນຊິເອົາໄວ້ດັງໄຟ. ແນ່ ຕົກມາແລ້ວ. ແນ່ ຫູ ໄມ້ຫູຊິເອົາໄປຖິ້ມນຳຕິ. ໂອ້ຍ ໄອ້ເກິ່ງບໍ່ໄດ້ເບິ່ງ. ໂອ້ ມັນຢູ່ໃນນີ້ເນາະ. ຂອງອັນນີ້ ຂອງບຸນເພັງເດີ ເອີຍ ຂອງບຸນມີເດີ ອັນນີ້ນະ. ເວລາແປງຟັນແລ້ວກໍໃຫ້ນວດເຫງືອກເບົາໆ. ຂອງເດັກນ້ອຍບໍ່? ຂອງເດັກນ້ອຍນີ້ນະ ໄວ້ບົນປາກຂອງເດັກນ້ອຍ. ຢາກໍກິນໂລດ 4 ເມັດ ຫຼື 3 ເມັດກໍໄດ້. ແບບວ່າໄປ 2 ເມັດ ອັນນີ້ນະ ກິນອັນນີ້ນະ ກິນໝົດເລີຍໄດ໋ນີ້ນະ. ໂອ້ຍ ນວດຄືຖືແຫຼະ. ບໍ່ ເຮົາເວົ້າພື້ນຢາຂ້າພະຍາດ. ບໍ່ ຂ້ອຍຊິບອກເຈົ້າໃນລູກເຈົ້ານະ. ເບິດໃຫ້ເມຍກິນ ຜົວບໍ່ຕ້ອງກິນ. ນວດ ເຂົາເອີ້ນວ່ານວດເດ້ ໃຫ້ມັນສະບາຍບໍ່ ລູກຫຍັງກໍບໍ່ເຂົ້າໃຈເລີຍ. ນວດ ແລ້ວມີບໍ່ຢານະ? ຢາຫຍັງ? ແນວດັງໄຟບໍ່? ເປັນແນວດັງໄຟ ເປັນແນວອ້ອຍໄຟ. ແກະເບິ່ງດູ ສາລາ ຢາກຮູ້ຈັກນະ. ແບບໃດວະ? ອ້າຍເກິ່ງລອງເບິ່ງກ່ອນນະ. ຊິອັນນັ້ນແບບໃດ ນວດແບບໃດ ເຮັດແບບໃດນີ້ ເຮົາບໍ່ເຄີຍເຮັດ. ເຂົ້າໄປໃນຂ້ຽວຄືເຂົາບອກຫັ້ນແຫຼະ. ນີ້ເດ້ ນີ້ ເອົາເຂົ້າໄປໃນປາກລູກເຈົ້າເຮັດແບບນີ້. ຕ້ອງມີແປງນຳບໍ່? ແປງຟັນແລ້ວ ແລ້ວຈັ່ງນັ້ນມັນນວດອັນນີ້. ສົບແປງໃສ່ນຳບໍ່? ອັນໃສ່ຢາມານຳບໍ່? ຢາແປງສີຟັນກ່ອນບໍ່? ບໍ່ໄດ້ອັນນັ້ນ ນັ້ນເຈົ້າກໍອ່ານມັນ ແລ້ວວ່າມີແປງມານຳ. ເຮັດແບບນີ້ບໍ່? ນີ້ ສວມແປງນວດເຫງືອກດ້ວຍນິ້ວຊີ້. ແບບນີ້ບໍ່? ນັ້ນແຫຼະ ນັ້ນແຫຼະ ທຳຄວາມສະອາດເດ້ ເວລາເຈົ້າປ້ອນເຂົ້າລູກເຈົ້າແລ້ວນັ້ນ. ເກິ່ງລົງມືແລ້ວໄດ໋ ເກິ່ງນີ້ ແປງຟັນ. ເຂົ້າໃຈແລ້ວບໍ່? ເຂົ້າໃຈແລ້ວ ເຂົ້າໃຈແລ້ວ. ນີ້ເກັບໄວ້ນີ້ ເວລາໃສ່ແລ້ວນີ້ ນີ້. ອັດໄວ້ນີ້ເນາະ. ຂະໜາດຢາແກ້ໄອ ຄືດຽວວ່າອັນ ນາງລອຍໄອກໍອົມໂລດເດີ. ແມ່ນ ໃສ່ຢາສີຟັນນີ້ກ່ອນບໍ່? ກໍແປງກໍຄືແປງຕ່າງຫາກ ແປງໄດ້ແລ້ວເຂົາໃຫ້ນວດນີ້. ເຮັດບໍ່ໄດ້ກໍເວລາຈະນວດ ເຈົ້າກໍນວດໂລດ. ໂອເຄ ບາດນີ້ຂຶ້ນມາຂອບບຸນຂອບຄຸນ ນາງບຸນເພັງຍັງບໍ່ມາຢູ່. ມັນຍາວເລີຍໄດ໋ນີ້ ເຄິ່ງຊົ່ວໂມງເຂົ້າໄປເລີຍນີ້. ຊົ່ວໂມງກໍຢາ ຖ່າຍເລີຍ. ໂອ້ຍ ວ່າຫຍັງ ນັ້ນຕໍ່ມາ. ອັນນີ້ກິນໂລດເຈົ້ານີ້ ຈົບກ່ອນ. ວ່າບໍ່ມີນຳໝູ່ຢາກໃຫ້ເດ້ເນາະ. ບໍ່ມີ ມີແຕ່ບຸນເພັງຜູ້ດຽວວ່າ ເສື້ອຜ້າຕາຍບັດນີ້. ຄຸນແມ່ສາມກຸກ ແຕ່ລະ ຜູ້ເກົ່າຫັ້ນແຫຼະ ຄຸນແມ່ສາມກຸກຫັ້ນແຫຼະ ຜູ້ເກົ່າຫັ້ນແຫຼະ. ແມ່ສາມກຸກ ແລ້ວກໍຜູ້ໃຫຍ່ໃຈດີຢູ່ວຽງຜູ້ໜຶ່ງ. ໂດຍ ຝັ່ງໄທ. ອັນນີ້ແມ່ສາມກຸກຢູ່ຝັ່ງໄທນີ້. ໂດຍ ຂອງນາຍກ້ອງນີ້ ຢູ່ວຽງຫັ້ນເດ ຢູ່ໃສນີ້? ຢູ່ວຽງເພິ່ນບໍ່ປະສົງອອກນາມດອກ ອັນນ່າ ຜູ້ໃຫຍ່ໃຈດີຊື່ໆ. ເຈົ້າກໍມີແຕ່ຂອບຄຸນຜູ້ໃຫຍ່ໃຈດີ. ອ້າວ ຜູ້ໃຫຍ່ໃຈດີຢູ່ຝັ່ງລາວ ຫຼື ຝັ່ງໄທ ໃຫ້ເພິ່ນຢູ່ດີມີແຮງ. ແມ່ສາມກຸກ ແມ່ສາມກຸກ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ່ມະນີໂທດ ໂທດຢ່າໄປມານ ພານໃຫ້ຢ່າໄປບຽດ ອາຍຸໝັ້ນຂວັນຍືນເດີ ໝັ້ນຍືນ ໝັ້ນຍືນເດີ ຄຸນແມ່ຄຸນກຸກ ໃຫ້ເພິ່ນຢູ່ດີມີແຮງເດີ. ບ່າວລາວກັບເພິ່ນຢູ່ດີ ບ່າວລາວກໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ້ມະນີໂທດ ໂທດຢ່າໄປໝານ ພານໃຫ້ຢ່າໄປບຽດ ໄປທາງໃດໃຫ້ມີຊື້ເຮືອ ໄປທາງເໜືອຊື້ເງິນຊື້ທອງເດີ ອາຍຸໝັ້ນຂວັນຍືນເດີ ໝັ້ນຍືນ ໝັ້ນຍືນ. ໂດຍ ໂດຍ ສາທຸ ຜູ້ໃຫຍ່ໃຈດີທາງສະຫວັນນະ ເອີຍ ທາງວຽງຈັນນຳເນາະ. ໂດຍ. ໃຫ້ເພິ່ນຢູ່ດີມີແຮງ. ໂດຍ ທັງໄທ ແລະ ທັງລາວ. ໂດຍ ກໍຕາມນັ້ນແຫຼະພີ່ນ້ອງເອີຍເນາະ ຂອບຄຸນ ຂອບຄຸນ FC ເບິດທຸກຜູ້ທຸກຄົນ ຜູ້ຫຼັກຜູ້ໃຫຍ່ຫັ້ນແຫຼະເນາະ ແລ້ວກໍຜູ້ທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບຄລິບ ກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ ຂອບອົກຂອບໃຈຫຼາຍໆເນາະ. ແຕ່ຕົ້ນຈົນຈົບ ເນາະ ກໍເອົາໄວ້ພໍ້ກັນໃໝ່ຄລິບໜ້າ EP ໜ້າ ພີ່ນ້ອງເອີຍເນາະ ວ່າຊິມີຫຍັງອີກບໍ່. ເອົາ ຂອບມົກຂອບໃຈ ຂອບພະຄຸນຫຼາຍໆເດີ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີບ່າວນົກ. ໂດຍ ຂອບມົກຂອບໃຈ ຂອບພະຄຸນຫຼາຍໆທຸກຄົນ.